ອ້າຍສີເຈົ້າຢ່າຂວາງຫຼາຍນະ ຂ້ອຍເປັນໝູ່ໂນ. ໝູ່ໂນກໍຊິເປັນຫຍັງ? ບໍ່ມີບັນຫາດອກ ຄັນເຮົາຮັກກັນນະ. ແຕ່ຂ້ອຍບໍ່ໄດ້ຮັກເຈົ້າ. ວ້າເນາະ ຄືມັກຫຍ້າມັກຊາ ເບິ່ງ ປ້ຳເຈົ້າ ເບິ່ງ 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 ປ້ຳນີ້ນະ ເບິ່ງ ເອີຍ ຫາມຶງເອີຍ ສຳບໍ່ເຄີຍເນາະ ບັກຊົ່ວ. ຂ້ອຍບໍ່ປະໃຜດອກ ຂ້ອຍຈະເອົາໝົດສອງຫັ້ນລະ. ປະໂທ້ ອ້າຍສີ ເຈົ້າຄືມາເວົ້າໝາໆແນວນີ້? ເຈົ້າກໍເປັນລູກຜູ້ຊາຍຢູ່ບໍ? ກໍລູກຜູ້ຊາຍຫັ້ນແຫຼະ ເຂົາມີເມຍຫຼາຍຄົນຫັ້ນນະ. ເຈົ້າເວົ້າແນວນີ້ມັນກໍເຫັນແກ່ໂຕຕິ ອ້າຍສີ. ມັນບໍ່ດີປານໃດ ຂ້ອຍເອົາສອງເມຍຫັ້ນ ວ່າແຕ່ຂ້ອຍລ້ຽງຊຸເຈົ້າກຸ້ມຫັ້ນ. ໂທ້ ຄັນເຈົ້າຄິດແນວນີ້ ຂ້ອຍກໍຍອມແລ້ວ ອ້າຍສີ ຊົ່ວໂພດ. ຕົບປາກກ່ອນຊິມາເວົ້າໃຫ້ຜົວເຮົາໃດ໋. ໂຕຢ່າສູ່ວ່າເດີວ່າເຮົາບໍ່ຮູ້ວ່າໂຕມັກຜົວເຮົາຫັ້ນ. ໝູ່ຄືໂຕຫັ້ນ ໝູ່ຊົ່ວໆ ເຮົາບໍ່ຢາກຫຼິ້ນນຳແລ້ວ. ຊິຍົວະໃຫ້ເຮົາຜິດກັບຜົວ ແລ້ວຊິເອົາຜົວເຮົາໄດ້ຫັ້ນເນາະ. ໂນ ໂຕເຂົ້າໃຈເຮົາຜິດແລ້ວ. ບໍ່ຜິດດອກ ໂຕຢາກໄດ້ຜົວເຮົາ. ອຳ ຜົວມຶງເປັນຈັ່ງໃດ ມັນໄປເຮັດວຽກຕ່າງແຂວງ ຄືບໍ່ເຫັນມາເຮືອນມາຊານ ຄືມິດເລີຍ. ກະຈັ່ງວ່າຫັ້ນແຫຼະແມ່ ຈັກແນວໃດຮູ້. ຕອນໄປທຳອິດຫັ້ນຄືວ່າມາທິດລະເທື່ອ ບາດນີ້ຄືວ່າຫ່າງອອກ ຫ່າງອອກ ເປັນເດືອນສອງເດືອນກໍບໍ່ເຫັນມາ ມັນເປັນຈັ່ງໃດ? ເພິ່ນກໍຄືຊິມີວຽກຫຼາຍແດ່ແນ່ແມ່ ເຫັນໂທຫາຊ່ວງນີ້ຄືກັນແດ່ບໍ່ຮັບ. ເອົາຄັກໆເດີ ບໍ່ແມ່ນມັນໄປຕິດແຊຕິດສາວ ມີເມຍນ້ອຍຮ້ອຍເມຍປາຍແລ້ວບໍ? ບໍ່ຕິແມ່ ອ້າຍສີລາວບໍ່ໄດ້ເປັນຄົນແນວນັ້ນດອກ. ເອີ ຄັນມັນບໍ່ເປັນກໍດີ ກູຢ້ານມັນເປັນຫັ້ນດອກ. ອ້າຍສີ ເຈົ້າຄືບໍ່ເມືອຢາມບ້ານ ເມືອຫາພໍ່ຫາແມ່ເຈົ້າແດ່ ເຈົ້າບໍ່ຄິດຮອດເພິ່ນຫວາ? ເອີ ກໍວ່າຊິເມືອຢູ່ ຊ່ວງນີ້ວຽກຫຼາຍ ກໍເລີຍບໍ່ໄດ້ເມືອ. ບໍ່ວ່າຕິ ເຈົ້າຊິມີລູກມີເມຍຢູ່ບ້ານ. ເວົ້າໄປ ຄັນຂ້ອຍມີເມຍ ຂ້ອຍກໍທ່ຽວໄປຫາເມຍຂ້ອຍແຫຼະ ຂ້ອຍບໍ່ໄດ້ຢູ່ນຳເຈົ້າດອກ. ເອີ ບໍ່ມີກໍດີ ນັ່ງຖ້າເດີ ຂ້ອຍໄປເຂົ້າຫ້ອງນ້ຳກ່ອນ. ເອົ້າ ເມຍໂທມາເວີຍ. ແມ່ນຫຍັງ? ຮັລໂຫຼ ອ້າຍສີ ເຈົ້າຄືບໍ່ເຫັນມາເຮືອນມາຊານ 3 ເດືອນແລ້ວໄດ໋ນີ້ນະ. ຂ້ອຍກໍຄາວຽກນີ້ແຫຼະ ຈັ່ງບໍ່ໄດ້ເມືອເນາະ. ເຈົ້າຊິວຸ່ນຊິວາຍຫຍັງ? ແລ້ວເງິນຄຳຫັ້ນເດ ຕະກີ້ຄືເຫັນເຈົ້າຝາກມາຫຼາຍຢູ່ ດຽວນີ້ຄືວ່າເຫັນຫຼຸດລົງ ຫຼຸດລົງ ມັນຊິບໍ່ພໍໃຊ້ແລ້ວໄດ໋ນີ້ນະ. ເຈົ້າກໍປະຢັດຊ່ອຍຂ້ອຍແຫຼະຕິ ຢູ່ນີ້ຂ້ອຍກໍມີແນວໃຊ້ຄືກັນແຫຼະຫວາ. ໂອ້ຍ ກໍຈັກຊິປະຢັດແນວໃດຮູ້ ຄ່າຄອງຊີບກໍຂຶ້ນເອົາ ຂຶ້ນເອົາ ທັງຄ່ານົມ ຄ່າກິນ ຄ່າຢູ່ຫຍັງກໍຂຶ້ນໝົດ. ເອີ ຫາກຊິຕື່ມໃຫ້ດອກ ແຕ່ປະຢັດຊ່ອຍຂ້ອຍແດ່ເດີ. ອ້າຍສີ ຂ້ອຍຖາມເຈົ້າແດ່. ຖາມຫຍັງອີກແຫຼະ? ຖາມຫຍັງກໍຮີບຖາມ ຊິເຂົ້າປະຊຸມນີ້. ເອີ ເຈົ້າຢູ່ພຸ້ນ ບໍ່ແມ່ນເຈົ້າມີຜູ້ສາວລະບໍ? ບໍ່ແມ່ນລັກມີເມຍນ້ອຍຮ້ອຍເມຍປາຍປະຂ້ອຍລະບໍ? ຫັ້ນຕິ ປາກເຈົ້ານີ້ນະ ຊອກຫາເລື່ອງເດີ ເທົ່ານີ້ແຫຼະ. ອ້າຍສີນີ້ຈັກເປັນອີ່ຫຍັງ ໂທມາບາດໃດກໍມີແຕ່ຮ້າຍ ຄືບໍ່ຄືແຕ່ກີ້. ລົມໂທລະສັບກັບຜູ້ໃດຄືມາຮ້າຍແທ້? ໂອ້ຍ ຮ້າຍໃຫ້ເດັກນ້ອຍໃນບໍລິສັດ ເຮັດວຽກບໍ່ໄດ້ເລື່ອງເວີຍ. ວ່າແຕ່ເຈົ້າ ຂີ້ອີ່ມແລ້ວບໍ? ອີ່ມແລ້ວເດ້ເຮີ້ຍ ຂີ້ອອກຫຼາຍໆ ມີແຕ່ໃນໝາກເຜັດ. ຫັ້ນແຫຼະ ກິນແຕ່ຕຳສົມເຈົ້າຫະ. ຂອງແນວມັນແຊບ. ຫັ້ນເດ. ສະບາຍດີພໍ່ສ່ຽວ. ເອົ້າ ສະບາຍດີ ສະບາຍດີ. ນັ່ງກ່ອນ ນັ່ງກ່ອນ. ເປັນຈັ່ງໃດ ມາຈັ່ງໃດ? ໂອ້ຍ ມາຫາສາວໂນ ມີວຽກນຳລາວໜ້ອຍໜຶ່ງ. ໂອ້ ສາວໂນຍັງຂີ້ຢູ່ ເປັນຊົ່ວໂມງແລ້ວຫັ້ນນະ. ນັ່ງກ່ອນຄາວໜຶ່ງ. ປ້າ ເປັນຊົ່ວໂມງເພິ່ນວ່າ ຂີ້ຊິບໍ່ຖົມຄໍຕາຍເພິ່ນວ່າ. ຫັ້ນແຫຼະ. ເບິ່ງເອົາກັນໄດ໋ພໍ່ສ່ຽວ ຄັນບໍ່ຄັກບໍ່ແນ່ກໍຈະໄດ້ເອີ້ນກູ້ໄພມາຊ່ວຍເອົາໄດ໋. ຂ້ອຍກໍວ່າຢູ່. ໂອ້ ແຕ່ວ່າແມ່ສ່ຽວນີ້ງາມເນາະ. ຜູ້ໃດກໍວ່າຄືເຈົ້າຫັ້ນແຫຼະ. ແມ່ນຂ້ອຍວ່າເດີ ຄັນເຈົ້າບໍ່ແມ່ນໝູ່ໂນະຫະ ຂ້ອຍຈີບເຈົ້າແທ້ໆໄດ໋ນີ້. ເອີ ອັນນີ້ກໍໝູ່ໂນະເດ ຊິຈີບຈັ່ງໃດ? ຈີບໄດ້ບໍ່ແມ່ສ່ຽວ? ຂ້ອຍມັກເຈົ້າໄດ໋ນີ້. ຂ້ອຍໝູ່ເມຍເຈົ້າໄດ໋ອ້າຍສີ. ໂອ້ຍ ຂ້ອຍກໍຫຍອກເຈົ້າຊື່ໆ ຄັນບໍ່ມັກແລ້ວກໍແລ້ວ. ກໍບໍ່ມັກຫັ້ນລະ ເຮັດແນວນີ້. ໂສອີ່ຫຍັງກັນ? ໂອ້ຍ ກໍໂສເລື່ອງເຈົ້າໄປຂີ້ເຫິງນີ້ແຫຼະ. ເອີ ສຸເຈົ້າລົມກັນເດີ ຂ້ອຍຊິອອກໄປວຽກກ່ອນ. ໂນະ ຜົວມຶງນີ້ຢາກລວດຫຼາຍເດີ. ລວດຫຼາຍອີ່ຫຍັງສອນ? ເພິ່ນຊິລົມກູຫັ້ນຕິ. ໂອ້ຍ ລາວຫຍອກຊື່ໆດອກ ເພິ່ນມັກຫຍອກ. ວ່າແຕ່ມາຫາເຮົານີ້ມີວຽກຫຍັງບໍ່? ເຮົາກໍຈະມາເລື່ອງຜົວໂຕນີ້ແຫຼະ. ຜົວເຮົາເປັນຫຍັງ? ລາວມີລູກມີເມຍແລ້ວໃດ໋ ຜົວໂຕຫັ້ນນະ. ເວົ້າໄປ ໂຕກໍໄດ້. ເວົ້າແລ້ວຍັງບໍ່ເຊື່ອ. ນີ້ໆ ຮູບອັນຜົວເມຍເຂົານີ້ ເຂົາແຕ່ງງານກັນນີ້. ນີ້ໆ ເຫັນແລ້ວບໍ່ນີ້? ປ້າ ອ້າຍສີລາວມີເມຍອີ່ຫຼີແລ້ວຫວານີ້? ເຊື່ອເຮົາແລ້ວບໍ່ນີ້? ເຮົາບໍ່ແມ່ນຄົນຊິເວົ້າທົ່ວທີບ. ຕາຍ ອ້າຍສີຄືເປັນຄົນແນວນີ້ເນາະ. ນີ້ແຫຼະສ່ຽວ ສັນດານຜູ້ຊາຍ. ໂອ້ ເຮັດຫຍັງກິນເລີຍ? ປີ້ງອຶ່ງ. ເອົາ ອັນນີ້ແຈ່ວເກົ່າ. ໂອ້ ເປັນຕາແຊບເນາະ ປີ້ງອຶ່ງນີ້ ໃໝ່ເປັນໃໝ່ເນາະ. ມີໃຫ້ກິນກໍກິນໄປໂລດ ຢ່າສູ່ຈົ່ມຫຼາຍ. ເອີ ກໍຈົ່ມຢອກນີ້ແຫຼະ. ອ້າຍສີ ເຈົ້າມີເມຍແລ້ວແມ່ນບໍ່? ບໍ່ນາ ເຈົ້າໄດ້ຍິນມາແຕ່ໃສ? ນາງສອນບອກຂ້ອຍ. ໂອ້ ສາວສອນສ່ຽວເຈົ້າຫັ້ນບໍ? ເຈົ້າຢ່າເຊື່ອມັນເດີ ບໍ່ໄດ້ດີປານໃດເດ້ຜູ້ນີ້ຫັ້ນນະ. ໝູ່ຂ້ອຍຊິບໍ່ດີຈັ່ງໃດ ມັນກໍດີຢູ່ແຫຼະ. ໂອ້ ເຈົ້າຊິເຊື່ອ ມັນຫັ້ນຊິຍົວະໃຫ້ຂ້ອຍກັບເຈົ້າຜິດກັນ. ເຈົ້າຮູ້ບໍ່ ສ່ຽວເຈົ້າຫັ້ນມັກຂ້ອຍ ເຂົາຫັ້ນຢາກໄດ້ຂ້ອຍ. ເຈົ້າຢ່າສູ່ເວົ້າທົ່ວທີບນະອ້າຍສີ ເຈົ້າມີເມຍແລ້ວເຈົ້າກໍເວົ້າຕົງໆໂລດ. ກໍຍັງວ່າບໍ່ມີ ເຈົ້າຢ່າເຊື່ອຫຼາຍໝູ່ເຈົ້າຫັ້ນນະ. ບໍ່ເຊື່ອຈັ່ງໃດ ຂ້ອຍມີຫຼັກຖານນີ້ ເຟສນີ້ ຂ້ອຍມີຢູ່ນີ້ ນີ້ ເຟສເມຍເຈົ້ານີ້ ຮູບເຈົ້າກັບລາວກອດກັນຢູ່ນີ້ ມີລູກນ້ອຍອີກນີ້. ໂອ້ຍ ໂຕນີ້ເມຍເກົ່າ ຂ້ອຍປະແລ້ວ ປະແຕ່ດົນແຫຼະ. ແມ່ນບໍ່ອ້າຍສີ ເຈົ້າປະອີ່ຫຼີແລ້ວຫວາ? ແມ່ນ ຂ້ອຍປະລາວແລ້ວລະ ຈຶ່ງມາຄົບກັບເຈົ້ານີ້ນະ. ເຈົ້າຄືບໍ່ບອກຂ້ອຍຊັ້ນວ່າເຈົ້າເຄີຍມີເມຍ? ຂອງເກົ່າມັນເນົ່າມັນບູດ ຈັກຊິເວົ້າມາຫຍັງເລື່ອງເກົ່າ. ແຕ່ວ່າເຈົ້າຫັ້ນຢ່າເຊື່ອຫຼາຍ ໝູ່ເຈົ້າຫັ້ນຊື່ສອນຫັ້ນນະ. ເຮົາເປັນຜົວເມຍກັນຕ້ອງເຊື່ອໃຈກັນ ຊິໄປເຊື່ອຄົນອື່ນມັນບໍ່ແມ່ນແນວ. ເອີ ຂ້ອຍເຂົ້າໃຈແລ້ວອ້າຍສີ. ໂອ້ຍ ເປັນຈັ່ງໃດນໍອ້າຍສີນີ້ 5-6 ເດືອນແລ້ວກໍບໍ່ມາຫາລູກຫາເມຍ ບໍ່ຄິດຮອດກັນແດ່ບໍ? ອ້າຍສີ ເດືອນນີ້ຂໍເງິນເພີ່ມອີກແດ່ເດີ ເດືອນແລ້ວມັນບໍ່ພໍໃຊ້. ສ່ຳນັ້ນກໍຫຼາຍເຕີບແລ້ວ. ເຮີ້ຍ ສ່ຳນັ້ນມັນບໍ່ຫຼາຍດອກ. ເຈົ້າກໍປະຢັດຊ່ວຍຂ້ອຍແດ່ຕິ. ເອົ້າ ແມ່ໂທມາ ຂ້ອຍໄປລົມໂທລະສັບກ່ອນເດີ. ແມ່ນຫຍັງເຮີ້ຍ? ຂ້ອຍຍັງປະຊຸມຢູ່ເດີ ເວົ້າໄວໆແດ່. ເຈົ້າຄືບໍ່ມາເຮືອນມາຊານ? ເງິນຄຳກໍບໍ່ຄ່ອຍຝາກມາໃຫ້ລູກໃຫ້ເມຍ. ໂອ້ຍ ຮອດຍາມຂ້ອຍຫາກຊິເມືອດອກ ເລື່ອງເງິນກໍຄືກັນ ຫາກຊິຝາກໃຫ້ດອກ. ຝາກມາແດ່ຕິເຮີ້ຍ ເຂົ້າກໍບໍ່ມີກິນແລ້ວເດ້ນີ້ນະ. ເອີ ມັນບໍ່ທັນມີ ເງິນເດືອນອອກຫາກຊິສົ່ງໃຫ້ດອກ ຕອນນີ້ມັນບໍ່ທັນມີເດ້. ເອີໆໆ ແຕ່ວ່າມາຢາມລູກແດ່ຕິ. ເອີ ກໍຈະວ່າຄາວຽກ ຄາວຽກ ເທົ່ານີ້ກ່ອນເດີ. ເອົ້າ ໂທຫາບາດໃດກໍບໍ່ຢາກລົມລູກລົມເມຍ ມີແຕ່ປະຊຸມ. ໂອ້ຍ ເຮີ້ຍ ເງິນໂຕຂ້ອຍໂອນໃຫ້ວານນີ້ ຂ້ອຍຂໍຄືນກ່ອນເດີ. ເອົ້າ ຄືວ່າຊັ້ນ ແທນທີ່ຊິໃຫ້ຂ້ອຍເພີ່ມ ລະຂໍຄືນ. ໂອ້ຍ ຂ້ອຍມີຄວາມຈຳເປັນ ຂ້ອຍຊິໂອນໃຫ້ອີ່ແມ່ ອີ່ແມ່ລາວບໍ່ສະບາຍ ລາວຊິໄປໂຮງໝໍ. ເອີ ຄັນວ່າໃຫ້ແມ່ກໍບໍ່ເປັນຫຍັງ ມາ ເອົາ QR ອ້າຍມາ. ສະບາຍດີພໍ່ສ່ຽວ ໂນະຢູ່ບໍ່? ໂອ້ ເພິ່ນບໍ່ຢູ່ເດ້ນັ້ນນະ ຈັກເພິ່ນໄປໃສຮູ້ ຄືວ່າໄປຫຼິ້ນນຳພວກສະມາຄົມມັກຂີ້ເພິ່ນຫັ້ນລະ. ແມ່ນຫຍັງ ສະມາຄົມຄົນມັກຂີ້? ໂອ້ຍ ພວກໝູ່ເພິ່ນຫັ້ນນະ ມີແຕ່ພວກມັກຂີ້ ເຂົາເລີຍຈັບກຸ່ມກັນ. ໂອ້ ພວກມັກຂີ້. ເຈົ້າບໍ່ໄດ້ໂທຫາເພິ່ນກ່ອນບໍຈຶ່ງມາ? ໂທຢູ່ ແຕ່ມັນບໍ່ຕິດ. ຊິແມ່ນເພິ່ນປິດໂທລະສັບຢູ່ຕິ? ຄືຊິແມ່ນປະຊຸມເລື່ອງຂີ້ຫັ້ນລະ. ປະຊຸມເລື່ອງຂີ້. ວ່າແຕ່ແລມາແລ້ວກໍນັ່ງລົມກັນກ່ອນຕິແມ່ສ່ຽວ. ຢ່າແຫຼະ ຄັນລາວບໍ່ຢູ່ຂ້ອຍກໍຊິກັບ. ອ້າວ ຊິຟ້າວໄປໃສນາງສ່ຽວ? ນັ່ງລົມກັນກ່ອນຕິ. ຂ້ອຍຮັກເຈົ້າໄດ໋ນີ້. ຮັກຈັ່ງໃດ ເຈົ້າເປັນຜົວໝູ່ຂ້ອຍ. ຄົບກັບຂ້ອຍໄປ. ເຈົ້າຢາກໄດ້ຫຍັງຂ້ອຍຊື້ໃຫ້ເຈົ້າໂລດນະ. ອ້າຍສີ ເຈົ້າຢ່າຂວາງຫຼາຍນະ ຂ້ອຍເປັນໝູ່ໂນະ. ໝູ່ໂນະກໍຊິເປັນຫຍັງ? ບໍ່ມີບັນຫາດອກ ຄັນເຮົາຮັກກັນນະ. ແຕ່ຂ້ອຍບໍ່ໄດ້ຮັກເຈົ້າ. ວ້າ ເນາະ ຄືມັກຫຍ້າມັກຊາເບິ່ງ ເຈົ້າເບິ່ງນີ້ ເບິ່ງ ເບິ່ງ ປ້ຳນີ້ນະ ເບິ່ງ ເອີຍ ຫ່າມຶງເອີຍ ສ່ຳບໍ່ເຄີຍເນາະ ບັກຊົ່ວ. ໂທນຳເຮົາມາມີຫຍັງສ່ຽວ? ກໍເລື່ອງຜົວໂຕຫັ້ນຕິ. ຜົວເຮົາເປັນຫຍັງ? ມື້ນັ້ນເຮົາໄປຫາໂຕ ຜົວໂຕຊິກຸມເຮົາ. ມາສ້າງວ່າແທ້ ມື້ໃດ? ກໍມື້ໂຕໄປປະຊຸມຂີ້ຫັ້ນແຫຼະ. ບໍ່ແມ່ນດອກ ຜົວເຮົາບໍ່ໄດ້ເປັນຄົນແບບນັ້ນ. ກໍແບບນັ້ນແຫຼະ ຜົວໂຕຫັ້ນຊົ່ວ. ຕົບປາກ ໂຕຫັ້ນຊິມາເວົ້າໃຫ້ຜົວເຮົາໃດ໋. ໂຕຢ່າສູ່ວ່າເດີວ່າເຮົາບໍ່ຮູ້ວ່າໂຕມັກຜົວເຮົາຫັ້ນ. ໝູ່ຄືໂຕຫັ້ນ ໝູ່ຊົ່ວໆ ເຮົາບໍ່ຢາກຫຼິ້ນນຳແລ້ວ. ຊິຍົວະໃຫ້ເຮົາຜິດກັບຜົວ ແລ້ວຊິເອົາຜົວເຮົາໄດ້ຫັ້ນເນາະ. ໂນ ໂຕເຂົ້າໃຈເຮົາຜິດແລ້ວ. ບໍ່ຜິດດອກ ໂຕຢາກໄດ້ຜົວເຮົາ. ເຮົາບໍ່ເຄີຍຄິດແນວນັ້ນນະໂນ ຟັງເຮົາກ່ອນແມ້. ກໍບໍ່ຟັງ. ອ້າວ ເຈົ້າເປັນຫຍັງ ຄືຍ່າງເກະກະເກະກະມາ? ຂ້ອຍຫາແຕ່ຂີ້ມາ. ຂີ້ມາອີກແລ້ວ? ແມ່ນ ຂ້ອຍມາແຕ່ຂີ້ ຂີ້ອອກຫຼາຍໆ. ຊີວິດເຈົ້ານີ້ມີແຕ່ຂີ້ເນາະ. ແມ່ນເຮີ້ຍ ຂ້ອຍເກີດມາເພື່ອສິ່ງນີ້ ຂ້ອຍເກີດມາເພື່ອຂີ້. ເຈົ້າຄືມີຄວາມສຸກກັບຂີ້ເນາະ. ແມ່ນ ຂ້ອຍຂີ້ແລ້ວຂ້ອຍມີຄວາມສຸກ. ເອີ ເຈົ້າມີຄວາມສຸກແລ້ວຂ້ອຍກໍດີໃຈ. ວ່າແຕ່ເຈົ້າຫັ້ນມີຫຍັງຊິເວົ້າກັບຂ້ອຍຫັ້ນ? ຂ້ອຍກໍຊິເວົ້າເລື່ອງອີສອນຫັ້ນແຫຼະ. ບໍ່ດີຄືເຈົ້າເວົ້າອີ່ຫຼີ. ມັນເປັນຈັ່ງໃດ? ມັນມາຕົວະຂ້ອຍວ່າເຈົ້າຫັ້ນຊິກຸມມັນ, ຈັກແມ່ນຊົ່ວອີ່ຫຼີ. ຫັ້ນແຫຼະ ຂ້ອຍກໍເວົ້ານຳເຈົ້າຫຼາຍເທື່ອແລ້ວ, ບໍ່ເປັນຕາຄົບດອກໝູ່ແນວນີ້ຫັ້ນ. ແມ່ນໆ ໝູ່ຊົ່ວໆແນວນີ້ຂ້ອຍຕັດອອກລະເຮີ້ຍ. ຜົວຂ້ອຍດີປານນີ້ມັນຍັງມາໃສ່ຮ້າຍປ້າຍສີ, ຈັກແມ່ນມັນຊົ່ວ. ເອີ ກໍຢ່າເຂົາ, ເທື່ອໜ້າຫັ້ນກໍຢ່າສູ່ໄປວົນນຳເຂົາ. ເອີ ຂ້ອຍກໍຊິບໍ່ວົນແລ້ວລະ. ອ້າຍສີ. ອ້າວ ອ້ຳ. ແມ່ນໃຜອ້າຍສີ? ແມ່ນໃຜອ້າຍສີຫັ້ນ? ບໍ່ ເມຍເກົ່າເຈົ້າມາຫຍັງອ້າຍສີ? ແມ່ນໃຜເປັນເມຍເກົ່າລາວດຽວນີ້? ກໍເຈົ້າຫັ້ນແຫຼະເປັນເມຍເກົ່າອ້າຍສີ. ປະກັນແລ້ວຊິນຳມາຫາລາວເຮັດຫຍັງ? ຂ້ອຍປະກັນຕອນໃດ? ເຈົ້າຮູ້ມາແຕ່ໃສວ່າຂ້ອຍປະກັນ? ກໍອ້າຍສີຕົວະເວົ້ານະ. ແມ່ນຕົວະອ້າຍສີ? ແມ່ນບໍ່? ບອກຂ້ອຍມາ. ໂອ້ ອ້າຍສີ ເຈົ້າບອກວ່າເຮົາປະກັນລະບໍ? ແມ່ນຕົວະອ້າຍສີ? ເຈົ້າປະກັບລາວແລ້ວຕົວະ? ນາງ ເອື້ອຍຊິບອກເຈົ້າເດີ ລາວຫັ້ນຕົວະເຈົ້າ, ຈຸຂ້ອຍຍັງບໍ່ໄດ້ປະກັນດອກ. ແມ່ນຫວາ? ປະບໍ່ປະກໍເວົ້າມາຕິ. ໂອ້ຍ ເຈົ້າຢ່າຊິໂວຍວາຍຫຼາຍນະ, ຂ້ອຍບໍ່ປະໃຜດອກ, ຂ້ອຍຊິເອົາໝົດສອງຫັ້ນລະ. ປະໂທ້ ອ້າຍສີ ເຈົ້າຄືມາເວົ້າໝາໆແນວນີ້? ເຈົ້າກໍເປັນລູກຜູ້ຊາຍຢູ່ບໍ? ກໍລູກຜູ້ຊາຍຫັ້ນແຫຼະ, ຄັນມີເມຍຫຼາຍຄົນຫັ້ນນະ. ເຈົ້າເວົ້າແນວນີ້ມັນກໍເຫັນແກ່ໂຕຕິອ້າຍສີ. ມັນບໍ່ດີປານໃດ ຂ້ອຍເອົາສອງເມຍຫັ້ນ, ວ່າແຕ່ຂ້ອຍລ້ຽງຊຸເຈົ້າກຸ້ມຫັ້ນ. ໂທ້ ຄັນເຈົ້າຄິດແນວນີ້ຂ້ອຍກໍຍອມແລ້ວອ້າຍສີ, ຊົ່ວໂພດ. ແມ່ນ ຊົ່ວໂພດ. ເອື້ອຍ ຂ້ອຍຂໍໂທດເດີ, ຂ້ອຍກໍບໍ່ຮູ້ວ່າລາວມີເມຍ. ກໍບໍ່ວ່າດອກ, ແຕ່ເຈົ້າຊິຄົບໃຜ ເຈົ້າກໍສືບປະຫວັດເຂົາແດ່. ເອີ ໂຕນີ້ນ້ອງຜິດໄປແລ້ວ, ນ້ອງຂໍໂທດ. ເອີ ສ່ຳນັ້ນແຫຼະ. ວ່າແຕ່ອ້າຍສີ ເຈົ້າຊິເມືອບໍ່ນີ້? ຢ່າມາຂັບຂ້ອຍຫຼາຍນະ, ຍາມເມືອຂ້ອຍຫາກເມືອດອກ. ຕອນນີ້ຂ້ອຍຊິຢູ່ນີ້, ຂ້ອຍຊິຢູ່ນຳເຈົ້າໝົດສອງຫັ້ນແຫຼະ. ໃຜຊິໃຫ້ເຈົ້າຢູ່ນຳ? ຂ້ອຍບໍ່ໄດ້ເອົາເດ້ຜົວເຂົາ. ເຖິງຂ້ອຍຊິຂີ້ຮ້າຍ ຂ້ອຍກໍບໍ່ເອົາຜົວເຂົາ. ຂ້ອຍກໍຢາກໄດ້ຄົນດີໆມາເປັນຜົວຄືກັນ. ເອີ ສຸດແຕ່ພວກເຈົ້າຕົກລົງກັນເດີ, ສຳລັບຂ້ອຍນີ້ບໍ່ເອົາ. ຂ້ອຍກໍບໍ່ເອົາຄືກັນ. ເຈົ້າຢ່າລີລານະ, ຈັກໜ້ອຍຂ້ອຍປະເຈົ້າອີ່ຫຼີຫັ້ນ. ຂ້ອຍບໍ່ຖ້າເຈົ້າປະດອກ, ຂ້ອຍນີ້ຊິປະເຈົ້ານະ. ລູກເອີຍ, ມີພໍ່ກໍພໍ່ບໍ່ຮັກ, ພໍ່ຊົ່ວ, ພໍ່ຫັ້ນໄປເລີຍ. ອ້ຳ. ແມ່ນຫຍັງ? ໂອ້ ມາເຮືອນຖືກເສີຍເນາະ, ນີ້ວ່າລືມທາງເຮືອນແລ້ວຊັ້ນເນາະ. ເຈົ້າຢ່າເວົ້າຫຼາຍນະອ້ຳ, ຕອນຂ້ອຍໃຫ້ອະໄພເຈົ້ານີ້. ອະໄພອີ່ຫຍັງຂ້ອຍ? ຂ້ອຍເຮັດອີ່ຫຍັງຜິດ? ຜິດໂຕເຈົ້າໄປວຸ່ນວາຍຢູ່ເຮືອນເມຍນ້ອຍຂ້ອຍຫັ້ນແຫຼະ. ປະໂທ້ ເຈົ້າຫາວ່າຂ້ອຍໄປວຸ່ນວາຍບໍ່ຫັ້ນ? ຂ້ອຍໄປນຳຜົວຢູ່ເຮືອນເມຍນ້ອຍ ວ່າຂ້ອຍວຸ່ນວາຍບໍ່ຫັ້ນ? ແລ້ວມັນບໍ່ແມ່ນບໍ່ລະ? ໂທ້ ສ່ຳນີ້ເຈົ້າຍັງຄິດບໍ່ໄດ້ອີກເນາະ ອ້າຍສີເນາະ. ໜີໄປ ໜີໄປເຈົ້າຫັ້ນນະ ໄປ. ເຈົ້າຢ່າລີລາອ້ຳ, ຈັກໜ້ອຍຂ້ອຍໜີປະເຈົ້າອີ່ຫຼີຫັ້ນ. ເຊີນ ເຈົ້າໄປໂລດ. ຄັນຂ້ອຍໄປອີ່ຫຼີຫັ້ນ ໃຜຊິຫາລ້ຽງລູກກັບເຈົ້າ? ທຸກມື້ນີ້ນະ ຂ້ອຍຕົວະລ້ຽງພວກເຈົ້າຫັ້ນ. ຄັນບໍ່ມີຂ້ອຍຫັ້ນ ພວກເຈົ້າຈະຢູ່ແນວໃດ? ຄັນບໍ່ມີເຈົ້າ ຂ້ອຍກໍຫາກິນເອງ. ຂ້ອຍກໍຜູ້ໜຶ່ງຄືກັນ ແຕ່ກີ້ຫາເງິນນະ. ແຕ່ກໍຍ້ອນເອົາກັບເຈົ້າມານີ້ແຫຼະ. ເຈົ້າວ່າບໍ່ໃຫ້ຂ້ອຍເຮັດ, ບໍ່ຢາກໃຫ້ຂ້ອຍລຳບາກ, ຊິລ້ຽງຂ້ອຍ, ຂ້ອຍກໍເລີຍບໍ່ໄດ້ໄປເຮັດ. ສ່ຳບໍ່ມີເຈົ້ານະ ຂ້ອຍກໍບໍ່ງຶດ. ຂ້ອຍກັບໄປເຮັດວຽກຄືເກົ່າ, ກັບໄປບໍລິສັດເກົ່າ, ເຂົາກໍໂທຫາຂ້ອຍຢູ່, ຂ້ອຍກໍໄປໄດ້. ໂທ້ ເວົ້າໃຫຍ່ເນາະ. ກໍບໍ່ໄດ້ເວົ້າໃຫຍ່ດອກ, ຕີນມືຂ້ອຍກໍມີ, ຂ້ອຍກໍມີປັນຍາລ້ຽງຂ້ອຍເອງຢູ່. ໜັງໜ້າຜົວແຕ່ຕາຍຄືເຈົ້າຫັ້ນນະ, ຂ້ອຍບໍ່ມີກໍໄດ້ດອກ, ມີກໍອຸກໃຈຊື່ໆແຫຼະ. ສ່ຳຂ້ອຍນະກໍຍັງງາມຢູ່, ອັນຊິເອົາຈັກ 10 ຄົນກໍໄດ້ດອກ, ເອົາຜົວຫັ້ນນະ. ເອີ ຊັ້ນກໍແບ່ງກັນ, ຊັບສົມບັດເຮືອນຊານບ້ານຊ່ອງນີ້ຫັ້ນ. ຂ້ອຍບໍ່ແບ່ງ, ຂ້ອຍຊິເອົາໄວ້ໃຫ້ລູກ. ບໍ່ໄດ້ດອກ, ຕາມກົດໝາຍມັນຕ້ອງໄດ້ແບ່ງ, ເຈົ້າຊິເອົາຄົນດຽວຊັ້ນບໍ? ອ້າຍສີ ເຈົ້າຄິດດີໆ, ເຈົ້າມີຄວາມຜິດຢູ່. ຄວາມຜິດອີ່ຫຍັງ? ເຈົ້າຫັ້ນມີເມຍນ້ອຍ, ເຈົ້າຫັ້ນຫຼິ້ນສາວ, ຄັນຂ້ອຍຟ້ອງເຈົ້ານີ້ ເຈົ້າຫັ້ນເຂົ້າຄຸກ. ເຈົ້າຄິດເອົາ, ຄັນເຈົ້າໄປແຕ່ໂຕນະ ຂ້ອຍກໍຊິບໍ່ໄດ້ຟ້ອງເຈົ້າ, ເຈົ້າກໍຊິບໍ່ໄດ້ເຂົ້າຄຸກ. ຄັນເຈົ້າຍັງຢາກຊິແບ່ງນຳຂ້ອຍຢູ່ຫັ້ນນະ, ຂ້ອຍຊິຟ້ອງເຈົ້າເຂົ້າຄຸກ. ເກັ່ງແທ້ເນາະ. ເກັ່ງບໍ່ເກັ່ງຂ້ອຍກໍຮູ້ຢູ່ດອກເລື່ອງກົດໝາຍນີ້. ເລື່ອງຢາກໄດ້ ບໍ່ແມ່ນວ່າຂ້ອຍຊິຢາກໄດ້ເຮັດຜູ້ດຽວ. ຂ້ອຍກໍເຮັດເພື່ອລູກເພື່ອເຕົ້າ. ເອີ ຂ້ອຍບໍ່ເອົາຫຍັງກໍໄດ້, ແຕ່ວ່າເຈົ້າຕ້ອງເຮັດບົດບັນທຶກຢ່າຮ້າງໃຫ້ຂ້ອຍໄດ໋. ໄດ້ ຂ້ອຍຮ່າງໄວ້ພໍແຮງລະ, ມີແຕ່ວ່າເຈົ້າເຊັນລະກໍແລ້ວ. ເອີ ດີ ໄດ້ໃບຢ່າຮ້າງແລ້ວ ຊິໄປຢູ່ນຳເມຍນ້ອຍກູ. ເຊີນ ສະລາລາ. ເອີ. ມາເຮັດຫຍັງ? ກໍມາຫາໂຕນີ້ແຫຼະສ່ຽວ. ຊິມາຫາເຮົາເຮັດຫຍັງ? ກໍຢາກມາຂໍໂທດໂຕນີ້ແຫຼະ. ຂໍໂທດເຮັດຫຍັງ? ກໍເລື່ອງເຮົາດ່າໂຕມື້ນັ້ນຫັ້ນແຫຼະ, ເຮົາຂໍໂທດ. ຄືຈັ່ງໃດຈຶ່ງມາຂໍໂທດເຮົາ? ຄືວ່າເຮົາບໍ່ແມ່ນໝູ່ໂຕລະ? ເອີ ກໍເປັນສ່ຽວກັນຄືເກົ່າຫັ້ນແຫຼະ. ຫາກວ່າເຮົາບໍ່ດີ, ຫາກວ່າເຮົາຊົ່ວ, ຫາເລື່ອງໃສ່ຜົວໂຕ, ລະຊິຢາກມາເປັນໝູ່ເຮົາເຮັດຫຍັງ? ໂອ້ຍ ເຮົາຮູ້ຄວາມຈິງເບິດລະສ່ຽວ ເລື່ອງຜົວເຮົາຫັ້ນ ແມ່ນຄວາມໂຕເບິດສູ່ຢ່າງ. ໂຕລາວຊິກຸມໂຕຫັ້ນ ເຮົາກໍເຫັນຢູ່ກ້ອງວົງຈອນ ພໍດີເຮົາໄປກວດເບິ່ງ. ໂຕລາວມີເມຍກໍຄືກັນ ແມ່ນຄວາມໂຕເວົ້າ. ເມຍລາວມານຳຮອດເຮືອນເຮົາເລີຍ. ອ້າຍສີນີ້ລາວຕັ້ງຊົ່ວອີ່ຫຼີ. ຮູ້ຄັກລະຕິບັດນີ້? ຮູ້ຄັກລະສ່ຽວເດີ ຂໍໂທດເດີສ່ຽວເດີ. ເອີໆ ກູກໍຮ້າຍມຶງຊື່ໆດອກ ກູບໍ່ໄດ້ຄຽດໃຫ້ມຶງດອກ. ວ່າແຕ່ຜົວມຶງເດ ຕອນນີ້ໄປຢູ່ໃສລະ? ໄປຢູ່ນຳເມຍໃຫຍ່ຫວາ? ກູກໍບໍ່ຮູ້ ກູກໍໄລ່ລາວໜີຕັ້ງແຕ່ມື້ນັ້ນລະ. ກູຊັງໆລາວດຽວນີ້ນະ ເວົ້າມາລະເຈັບໃຈນະ. ຄົນອີ່ຫຍັງຊົ່ວໆ ຕົວະໄດ້ຕົວະດີ. ມຶງຊັງແທ້ບໍ່? ຊັງແທ້ ຊັງເຂົ້າກະດູກພຸ້ນລະ. ເອີ ຊັ້ນກູຊິແກ້ແຄ້ນໃຫ້ມຶງເອງ. ຊິເຮັດຈັ່ງໃດສ່ຽວ? ກູກໍມີວິທີຂອງກູຫັ້ນແຫຼະ. ໂອເຄ ຊັ້ນສຸດແລ້ວແຕ່ມຶງເດີຊັ້ນ. ວ່າແຕ່ຫ້ອງນ້ຳມຶງຢູ່ໃສ? ກູປວດຂີ້. ຊີວິດມຶງນີ້ມີແຕ່ຂີ້ເນາະ. ກູເກີດມາເພື່ອຂີ້. ໂອ້ ສົມພໍມຶງໄດ້ຜົວຂີ້ໆເນາະ. ຈັ່ງໃດເຮີ້ຍ? ມາເຮັດຫຍັງ? ກໍມາຫາເຈົ້ານີ້ແຫຼະ. ມາຫາຂ້ອຍເຮັດຫຍັງ? ເອີ ຂ້ອຍກໍມາຫາເຈົ້າ ຢາກບອກເຈົ້າວ່າຂ້ອຍໃຫ້ອະໄພເຈົ້າແລ້ວ. ອະໄພເຮັດຫຍັງ? ຂ້ອຍເຮັດຫຍັງຜິດ ຄືຊິມາໃຫ້ອະໄພຂ້ອຍ? ກໍຜິດມື້ເຈົ້າໄລ່ຂ້ອຍໜີຫັ້ນເດ. ຕອນນີ້ຂ້ອຍເຊົາຄຽດແລ້ວ. ໂອ້ ເຈົ້າເຊົາຄຽດແລ້ວ? ແມ່ນ. ແຕ່ຂ້ອຍຍັງຄຽດຍັງຊັງເຈົ້າຢູ່ດຽວນີ້. ຈະຫຼາຍເລື່ອງນາ ເມຍເກົ່າຂ້ອຍກໍປະແລ້ວເດ ຊິມາຢູ່ນຳເຈົ້ານີ້. ແລ້ວເຈົ້າຄິດວ່າຂ້ອຍຢາກໃຫ້ເຈົ້າຢູ່ນຳຢູ່ບໍ່ດຽວນີ້? ແນ່ນອນ ຄົນຄືເຈົ້າຫັ້ນບໍຊິຂາດຂ້ອຍໄດ້ຫະ? ແຕ່ຖ້າຂ້ອຍຂາດເຈົ້າໄດ້ເດ? ເປັນໄປບໍ່ໄດ້ດອກ ເຈົ້າຮັກຂ້ອຍແຮງປານນັ້ນ. ນີ້ໆໆ ອ່ານເບິ່ງນີ້ເອົາ. ແມ່ນອີ່ຫຍັງ? ກໍໃບຢ່າຮ້າງຂ້ອຍກັບເມຍຫັ້ນຕິ. ຂ້ອຍປະລາວແລ້ວເດ້ ຂ້ອຍຈະມາຢູ່ນຳເຈົ້ານີ້. ຈັ່ງແມ່ນເຈົ້າຊົ່ວເນາະອ້າຍສີ ເມຍກົກເມຍເຄົ້າເຈົ້າກໍຍັງຖິ້ມໄດ້. ເຈົ້າບໍ່ອີ່ຕົນລູກອີ່ຕົນເມຍເຈົ້າບໍ? ຂ້ອຍກໍເຮັດເພື່ອເຈົ້າເດ້ ມັນບໍ່ດີຊັ້ນບໍ? ຂ້ອຍບໍ່ຕ້ອງການແນວນີ້ນະ. ມື້ເຊົ້າຂ້ອຍກໍກິນເຂົ້າບໍ່ໄດ້ກິນຫຍ້າ. ຂ້ອຍບໍ່ໄດ້ໂງ່ ຂະໜາດເມຍກົກເມຍເຄົ້າເຈົ້າກໍຍັງຖິ້ມໄດ້. ມື້ໜຶ່ງເຈົ້າບໍ່ຖິ້ມຂ້ອຍບໍ? ແລ້ວຊິໃຫ້ຂ້ອຍເຮັດຈັ່ງໃດດຽວນີ້? ກະໜີ. ເຈົ້າຊິໃຫ້ຂ້ອຍໜີອີ່ຫຼີບໍ່ດຽວນີ້? ເອີ. ຊິບໍ່ເສຍໃຈນຳຫຼັງບໍ? ຂ້ອຍບໍ່ເສຍໃຈ ຂ້ອຍດີໃຈຄັນເຈົ້າໜີຫັ້ນ. ໄດ້ ຫຼໍ່ໆຄືຂ້ອຍນີ້ ເອົາງາມກວ່າເຈົ້າ 10 ເທົ່າກໍໄດ້. ເຊີນ. ເອີ. ຢຸດ ຊິໄປໃສ? ແມ່ນ ເຈົ້າຊິໄປໃສ? ເຈົ້າໄປໃສຍັງບໍ່ທັນໄດ້ຕອນນີ້ນີ້. ເປັນຫຍັງຂ້ອຍຊິໄປບໍ່ໄດ້? ພວກເຈົ້າຊິມາເຮັດຫຍັງຂ້ອຍ? ເຈົ້າຊິໄປໃສບໍ່ໄດ້ ຂ້ອຍຊິໃຫ້ຕຳຫຼວດມາຈັບເຈົ້າ. ຈັບຂ້ອຍເລື່ອງຫຍັງ? ຂ້ອຍຜິດຫຍັງດຽວນີ້? ມື້ນັ້ນເຈົ້າເຮັດຫຍັງກັບຂ້ອຍ ເຈົ້າບໍ່ຈື່ບໍ? ມື້ນັ້ນເຈົ້າພະຍາຍາມປະສົມພັນກັບລາວ ໂດຍທີ່ລາວບໍ່ເຕັມໃຈ. ເຈົ້າຊິຂົ່ມຂືນລາວ. ບໍ່ແມ່ນ ພວກເຈົ້າຫາເລື່ອງໃສ່ຂ້ອຍ. ບັກສີ ຫຼັກຖານກໍມີ ມຶງບໍ່ຕ້ອງປະຕິເສດ. ມີລະໃສຫຼັກຖານ? ມີບໍ່? ຄັນມີລະເອົາມາ. ຫຼັກຖານກໍກ້ອງວົງຈອນປິດຫັ້ນເດ. ຫຼັກຖານກໍມັນມີຄົບຢູ່ແລ້ວ. ໄປໆ. ເອົ້າ ໄປໂລດນະ. ເອົ້າ ເອົ້າ. ເອີ ຈັບໄປໂລດ ຄົນຊົ່ວໆແນວນັ້ນຫັ້ນ. ເອົາໂນ ໂຕບໍ່ໄປຫ້ອງການຕຳຫຼວດນຳເຮົາບໍ? ໂຕໄປກ່ອນໂລດ ເຮົາປວດຂີ້ ເຮົາຂີ້ແລ້ວເຮົາຊິໄປນຳຫຼັງ. ໂອເຄ ຂີ້ແລ້ວລະນຳໄປນຳຫຼັງເດີ. ໂອ້ຍ ເມຍໃຫຍ່ກໍເອົາຜົວປະ ເມຍນ້ອຍກໍເອົາຜົວປະ ໄປສະໝັກວຽກຢູ່ໃສເຂົາກໍບໍ່ເອົາ ເຂົາຕິວ່າເຮົາຄົນຂີ້ຄຸກ. ໂອ້ ຈັ່ງແມ່ນຫຍຸ້ງຍາກເນາະ. ໂອ້ ຊີວິດກູມາຕົກອັບແທ້ເດ້. ແຕ່ກີ້ກູຄືມີເງິນມີຄຳຫຼາຍເດີ. ໂອ້ ຂ້ອຍລະງຶດໃຈຜົວເກົ່າເຈົ້າເນາະ. ເຈົ້າຮັກງາມຮັກດີປານນີ້ ຜົວເຈົ້າຍັງປະ. ໂອ້ຍ ຄົນຜູ້ນັ້ນເຂົາບໍ່ເຫັນຄວາມດີຂອງໃຜດອກ. ຊັ້ນກະຢ່າເຂົາ ເຂົາບໍ່ເຫັນ ຂ້ອຍເຫັນ. ຂ້ອຍກໍດີໃຈທີ່ໄດ້ຄົນດີໆຄືເຈົ້າມາເປັນຜົວ. ຂ້ອຍຊິດູແລເຈົ້າຕະຫຼອດໄປ. ສັນຍາ. ຊິໂທດໃຜກໍບໍ່ໄດ້ແຫຼະ ຍ້ອນຄວາມຊົ່ວຂອງເຮົາເອງນີ້ແຫຼະເນາະ.